ທາງນາພອງແຫ້ງຢູ່ບໍ່? ເຈົ້າບໍ່ໄປເມື່ອກີ້ນີ້? ທາງນີ້ນະໄຄແນ່ ບໍ່ພອງປານໃດ ເພາະວ່າມັນຢູ່ຕາຝັ່ງເດ້ ແຕ່ວ່າມັນໂຕນໄປພຸ້ນ ຂ້າມພຸ້ນ. ມີເຮືອມາສົ່ງ. ຮະ? ມັນມີເຮືອມາສົ່ງອ້າຍ ເຮືອຕາມຄິວ. ບໍ່ ເຮົາຈ່າຍເງິນເຈົ້າກໍໄດ້ນະ ເງິນອັນນັ້ນນະ ເອົານະ. ໂອ້ ລາວຢາກໃຫ້ຖ້າຄົນລາວຢູ່ພຸ້ນ. ຖ້າເອົາຜູ້ນີ້ແລ້ວ ລາວເອົາເຂົ້າໄປສົ່ງຊື່. ແລ້ວລາວຈະເອົາຕີນລົດມາໃຫ້ເຮົາ ລາວຈະຖ້າໄດ້ຖ້ານີ້ນະ. ສົມມຸດວ່າອັນໄປ 200 ໄປ 100 ແມ່ນບໍ່? ລາວໃຫ້ 200 ກັບມາ ຈະຖ້າເອົາຈາກລົດເຂົາ ໄດ້ດອກ. ສາວສຸເນຍ ທັກທາຍສະບາຍດີພີ່ນ້ອງ FC ທຸກທ່ານຈ້າ. ມື້ນີ້ຊິພາພີ່ນ້ອງໄປມ່ວນຢູ່ຝັ່ງໄທພີ່ນ້ອງ. ມື້ນີ້ ປ້າດ ລົມຈົນຫົວຟູ ຄືວ່າລົມກະດອກກະເດຍ ແຕ່ວ່າຢູ່ທ່ານະບໍ່ປານໃດ ແຕ່ວ່າຖ້າເບິ່ງເດີ ເຮົາຂ້າມໄປພຸ້ນ ເຮົາຂ້າມໄປພຸ້ນ ຫາຄືໄຄແນ່ແຫຼະເນາະ ມານັ່ງຢູ່ນ້ຳຄືໄຄແນ່. ຍັງລົມບໍ່ແຮງປານໃດ ຄືວ່າ ມາເປັນບາດ ຢູ່ເຮືອນນະລົມແຮງໆ ກັບດາວັນຄ່ະ ສອງຄົນ. ສະບາຍດີ ສະບາຍດີ ໄປທ່ຽວຝັ່ງໄທນຳກັນ ໄປຫາຜູ້ສາວຢູ່ຝັ່ງໄທ. ມື້ນີ້ໄປສອງ ມື້ນີ້ ໂຕຢ່າເອົາມານຳເດ້ ບັດຂາກັບຈັ່ງຊິເອົາມາເພີ່ມ. ໄປກັບສ່ຽວສອງຄົນ ຜູ້ຕິດຕາມກໍບໍ່ມີ ໂສດພີ່ນ້ອງ ຊຸມມື້ນີ້ໂສດມື້ນີ້ ໂສດເປັນທາງການເລີຍມື້ນີ້ ໂສດ ວັນນີ້ໂສດ. ຫາໂອກາດຍາກເດີ ເພື່ອຊິໂສດໄດ້ຊຸມມື້ນີ້. ປົກກະຕິນາງຊິບໍ່ຄ່ອຍໂສດໄດ໋ ບໍ່ໂສດ ມື້ນີ້ໂສດເສີຍ ຖືວ່າໂຊກດີເຕີບ. ໄປກັບສ່ຽວສອງຄົນພີ່ນ້ອງ ເຮົາກະ ໂອ້ຕາຍ ເອົາເຂົ້າໄປຈັກສອບນີ້? ສອງ. ເຂົ້າສານບໍ່? ບັດເອົາຂຶ້ນໄປກໍບໍ່ໄດ້ຍາກບໍ່? ເຂົ້າເປືອກຕິ ເຂົ້າສານຕິ ບໍ່ ໄປແຕ່ລົມກັນແລ້ວລະຢູ່ຫັ້ນນະ. ເຂົ້າເປືອກ ໄດ້ກໍເອື້ອຍລາວນະ ໄດ້ນະ ໂອ້ຍ ໄປຈັບໄປໂລດ. ເຂົ້າອີກ ເຮືອກໍລຳນ້ອຍ ບໍ່ຄືເຮົາໄປທາງອັນຊະນຸມານເນາະເອີຍ ຊະນຸມານນະລຳໃຫຍ່ ເບິ່ງແນ່ນ້ຳພອງເດ້ພີ່ນ້ອງເອີຍ ຈົນຫົວຂາວ. ຄັນມາດອນຕານຍາມໃດ ລົມຍາມນັ້ນ ນ້ຳພອງອອກຫົວຂາວພີ່ນ້ອງເອີຍ. ເພາະວ່າເຮົາໄປນີ້ຕອນແລງກັບມາໄປງານຕໍ່ເດ້ພີ່ນ້ອງ ຊິໄດ້ຕຽມເສື້ອຜ້າໄປເລີຍ. ຕະກີ້ວ່າຊິຈ້າງຄົນຂັບລົດໄປນຳ ເຂົາເຈົ້າອັນຮູ້ທາງແດ່ ເຮົາບໍ່ຮູ້ທາງຫັ້ນນະ. ລາວພັດຖືກຫົວໜ້າອັນເອີ້ນຂຶ້ນວຽງ ໂທມາບອກຄືນນີ້. ຕະກີ້ວ່າໃຫ້ລາວໄປນຳກັນ ຄັນລາວບໍ່ມີວຽກນະ. ມັນບໍ່ລົມຢູ່ຫັ້ນນະ ແຕ່ຢູ່ນີ້ນະມັນລົມ. ຄັນໄຄແນ່ຂາກັບມານີ້ ເຮືອເຂົາເຈົ້າໃຫຍ່ທາງນັ້ນນະ ທາງເຮົານີ້ມີແຕ່ລຳນ້ອຍ. ໄປມື້ແລງ ໄປສອງຄົນບໍ່? ບໍ່ມີຄົນໄປນຳ. ບໍ່ມີຄົນໄປນຳ ສອງຄົນນັ້ນແຫຼະ. ບໍ່ແຮງນະ ຂັບລົດຜູ້ດຽວເນາະ. ນະ ອັນນີ້ນະ ລົມແຮງໆ. ແຮງແລ້ວຈະ ຈົນໂຍກເຍກໂຍກເຍກ. ເບິ່ງລູກເບິ່ງຫຼານເດີ. ຫັ້ນລາວບໍ່ໃຫ້ໄປ ລາວວ່າໃຫ້ປ່ຽນເອົາເລີມນະ ນ້ຳພອງແຮງ. ເດີ ລາວໃຫ້ກັບຄືນບໍ? ລົມມັນແຮງລາວວ່າ. ໄປບໍ່? ເອົາໄປເບິ່ງລູກເບິ່ງຫຼານເດີ ອີ່ພໍ່ອີ່ແມ່ເອີຍ ແມ່ທໍລະນີ. ລົດແຫ່ບັກໃຫຍ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ມາລ່ອງໃສ່ລົດແຫ່ດອກ. ລົດແຫ່ບັດຊິເມືອປະແຫຼະພີ່ນ້ອງ ມາບໍ່ທັນລົດແຫ່ຊ້ຳ ມາບໍ່ທັນຊ້ຳ. ບໍ່ໃຊ່ລົດແຫ່ນີ້ ຄືວ່າລົດແຫ່ເພິ່ນຊິເມືອນາຫ້ວຍກອກບໍ ຫຼືແນວໃດ? ແມ່ນ ຊິໄປຫ້ວຍກອກ 10 ໂມງວ່າຊັ້ນ. ເພາະວ່າ 10 ໂມງ ຢູ່ນາຫ້ວຍກອກກໍມີງານຄືກັນ. ໄປຫ້ວຍກອກກໍ 10 ໂມງ ງານແຫ່ຜ້າປ່າພີ່ນ້ອງ. ທອດຜ້າປ່າສາມັກຄີ. ສະຫວັດດີຄ່ະ. ໝໍລຳ ຕຳຫຼວດຈ້າງມາ 20 ລ້ານ. ເຮົານະກໍຊິໄດ້ລອງໃສ່ເຄື່ອງນີ້ພີ່ນ້ອງ ເຮົາຊິໄດ້ລອງໃສ່ເວທີ 100 ບາດນະຮະພີ່ນ້ອງ ທຳບຸນດ້ວຍກັນຈ້າ. ກາບນະມັດສະການພະຄຸນເຈົ້າ ຈະເປັນຕົ້ນຜ້າປ່າ ພະອາຈານສະຫຼຽວ ຈີລະທຳໂມ ເຈົ້າອາວາດວັດປ່ານິຄົມນິທານຸສອນ ປະທານສົງ ຄະນະສົງທຸກຮູບ ດ້ວຍຄວາມເຄົາລົບ ຮຽນທ່ານຊາຄິດ ຊົງຈັນ ຮ່ວມທຳບຸນດ້ວຍຈ້າ. ທ່ານນັດທະພົນ ສະກຸນໄທ ວ້າວ ທ່ານ ສຈ ແດງ ບຸນທິຈັກ 100 ບາດ ບຸນນະວົງ ແມ່ເຖົ້າ ແຂກຜູ້ມີກຽດທຸກທ່ານຄັບ ຂໍເຊີນຮ່ວມເປັນເຈົ້າພາບທອດຜ້າປ່າສາມັກຄີ ເພື່ອສືບສານປະເພນີສົງການ ເອົາໃສ່ໄດ້ໄໝ? ແລະ ສົມທົບທຶນພັດທະນາໝູ່ບ້ານ 100 ບາດ ສາລາປະຊາຄົມບ້ານຕານ ໂອ້ຍ ສອງເຖົ້າມາພີ່ນ້ອງ ໝູ່ທີ 7 ຕຳບົນດອນຕານ ອຳເພີດອນຕານ ຈັງຫວັດມຸກດາຫານ. ເອົາໂຕໂມໂມລະມາຈັບກ້ອງ ເອົາໂມລະມາຈັບກ້ອງ ພິທີທາງສາສະໜາ ເລິກເອົາແນ່ ເລິກເອົາແນ່ ຢາກໄດ້ຫຍັງກະເລິກເອົາ. ພິທີໄດ້ປະກອບພິທີຈຸດທູບທຽນບູຊາພະລັດຕະນະໄຕ ຮຽນເຊີນຄັບ. ເປັນຕາກ້ອງຕໍ່ ດາວັນ ດາວັນມາໄລທອງ ດາວັນມາໄລທອງ ເປັນນັກຮ້ອງຈ້າ ໝໍລຳ ໂດຍ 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 ໂດຍ. ທ່ານຜູ້ຮ່ວມພິທີປະນົມມືນະຄັບ. ໂດຍ ດາວັນມາໄລທອງ. ມາຈາກຝັ່ງລາວ. ครับ วันนี้ผ้าพายมาเยอะหน่อยนะครับ. ຢູ່ຂ້າງໆ ຄັບ ຈະປ່ຽນຜ້າບໍ່? ເອີ ປ່ຽນຜ້າ ມີຫ້ອງຂ້າງຫຼັງຢູ່ຄັບ. ໄປລີ້ປ່ຽນຢູ່ປ່າກໍໄດ້ເຖົ້າ. ເອົາມາທາງພີ້ເດີນະ. ເດ້ ພວກກະເປົາ. ຕອນນີ້ກຳລັງກຽມຊິຂຶ້ນເວທີ ສຸປານີ ສີແກ້ວ ພີ່ນ້ອງ. ແຕ່ວ່າຊຸດມື້ນີ້ງາມໆ ເລີຍ ແຕ່ວ່າຄົນບໍ່ປານໃດ. ຂະນະນີ້ໄດ້ເວລາເປັນມົງຄົນແລ້ວ ຂໍເຊີນຊວນຍາດ ມື້ນີ້ຊິມາໃນເວີຊັນຄາຣາໂອເກະ ມື້ນີ້ບໍ່ມີທີມງານດົນຕີມານຳ. ພິທີການທາງພະພຸດທະສາສະໜາ ມີບໍ່? ເພື່ອເປັນສິລິມົງຄົນແກ່ພວກເຮົາທຸກຄົນ ແລະ ສະຖານທີ່ແຫ່ງນີ້. ໄດ້ບໍ່ໄດ້ກໍສູ້ຕາຍ ສຸປານີບໍ່ເຄີຍຢ້ານຫຍັງ. ບໍ່ໄດ້ເອົາຄີບອດມານຳ. ພ້ອມແລ້ວທຸກທ່ານກ່າວຄຳບູຊາພະລັດຕະນະໄຕພ້ອມກັນນະຄັບ. ອິມິນາ ສະກາເຣນະ ເພິ່ນວ່າຕ້ອງການແຕ່ໝໍລຳວ່າຊັ້ນຊະ. ພຸດທັງ ອະພິປູຊະຍາມະ ອິມິນາ ສະກາເຣນະ ຕັງ ທຳມັງ ອະພິປູ ເພິ່ນຖວາຍຕົ້ນ ຖວາຍຫຍັງພີ່ນ້ອງ. ອິມິນາ ສະກາເຣນະ ຕັງ ສັງຄັງ ອະພິປູຊະຍາມະ. ອະຣະຫັງ ສຳມາສຳພຸດໂທ ພະຄະວາ. ວັດປ່າຈ້າພີ່ນ້ອງ ອັນນີ້ຢູ່ວັດປ່າ ຖວາຍຢູ່ວັດປ່າຈ້າ. ສະວາກຂາໂຕ ພະຄະວະ. ເພິ່ນກຳລັງສວດພີ່ນ້ອງ ເປັນຕາຢາກຫົວເດີມື້ນີ້ເດີ ຈັກເຮົາຊິໄດ້ຮ້ອງໃສ່ອີ່ສັງ ສົງໄສຈະໄດ້ຮ້ອງໃສ່ຄາຣາໂອເກະແນ່ໆ. ຕອນນີ້ຢູ່ຫຼັງເວທີຈ້າ. ເວທີພໍດີພໍດີ ບໍ່ມີຄີບອດ ແລ້ວເດ້ ເຂົາເຈົ້າເອົາຂຶ້ນໄປເດ້ ເຂົາເຈົ້າເອົາຄາຄີບອດຂຶ້ນຢູ່ເດ້ ຫັ້ນບໍ່ມີມືຫຼິ້ນ ບໍ່ມີຄີບອດ. ຕ້ອງປ່ຽນ. ເຈັບຄໍ ມື້ແລງກໍໄປງານອີກ ມື້ອື່ນອີກ ຍັງຈັກງານວະ? ຍັງສາມງານ ສີ່ງານນີ້. ມື້ແລງໄປຕໍ່ຢູ່ທາງໄປເຊໂນ ບ້ານນາຈານ ທາງໄປເຊໂນ. ບ້ານນາຈານ. ບ້ານນາຈານ ທາງໄປເຊໂນເດ້ ເມືອງອຸທຸມພອນ. ໂອ້ ບ້ານນາຈານ ນາຈານ ອັນບ່ອນທາງໂຄ້ງນະ. ທາງໂຄ້ງໄປ ຮະ? ເມື່ອຄືນນີ້ກໍຝົນຮ່ຳ ສະແດງມາດຕະຖານເປັນສຽງ. ເມື່ອຄືນນີ້ຝົນຮ່ຳ ພີ່ນ້ອງເອີຍ ເມື່ອຄືນນີ້ ໂອ້ 10 ໂມງ ພາຕັ້ງເວທີຢູ່ໃນໄຮ່ນາ ນ້ຳມັນກໍຈັ່ງມາໄຫຼລົງມາ ບາດນີ້ ໂອ້ຍ ເຮົາກໍແລ່ນຂຶ້ນລົດ. ແຮງເຕີບບໍ່ເຮີ້ຍ? ກໍແຮງເຕີບຢູ່ໃດ໋ ວ່າບໍ່ຕົກ ຝົນລິນ ແຕ່ວ່າຕົກຕັ້ງແຕ່ 6 ໂມງ 6 ໂມງແລງ ຈົນຮອດ 10 ໂມງ ຍັງບໍ່ເຊົາ. ອັນນີ້ນະ ກໍບໍ່ເຫິງປານໃດ ແຕ່ວ່າມັນແຮງ ມັນແຫຼະໄຫຼລົງມາໃສ່ໝ່ອງເຮົາຫຼິ້ນບໍ່ໄດ້ອັນນີ້ ຢ້ານໄຟຊັອດໄຟຫຍັງອັນນີ້ ກະຢ່າ ກໍບໍ່ໄດ້ເຫິງ ແລ້ວກໍແຈ້ງກາງໆຢູ່ ແລ້ວກໍເຊົາ ຕົກລົງມາໃສ່ນະ ແຕ່ອັນນັ້ນ ຢູ່ບ້ານນັ້ນ ບ້ານຫຍັງວະ ຊຸມຫົວໜ້າ ອັນນັ້ນໄດ້ເສບຈົນຈົບພຸ້ນແຫຼະ ອັນບ້ານອັນນັ້ນ ບ້ານໂຕເຮົາໄປນຳນະ ຊຸມຫົວໜ້າ ອັນສຸພານະ ຊຸມລາວນະໄດ້ຫຼິ້ນນັ້ນແຫຼະ. ມື້ນີ້ມາທ່ຽວໄທເດ້ພີ່ນ້ອງເອີຍ ມາຫຼິ້ນຢູ່ໄທ. ນັ້ນກໍຈະບຸນຄືບ້ານເຮົາແຫຼະ. ບຸນບ້ານ ແຕ່ລະບ້ານເນາະ. ພໍດີກັບສົງການ ພໍດີກັບບຸນບ້ານ ງານດອງກໍຍັງມີເດ້ ມື້ນັ້ນເຮົາໄປຍັງມີງານດອງ ມີເລື່ອງງານດອງວັນທີ 11 ນີ້ເລີຍ. ງານດອງ ງານດອງໃດມື້ນັ້ນນະ ເດືອນ 4 ເນາະ. ເດືອນ 5 ນະ ເດືອນ 5 ຍັງມີງານດອງຢູ່ຕິ. ມີ ຂຶ້ນເຮືອນກໍມີເດືອນ ເຮົາກໍໄປໂພນມ່ວງນະມື້ນັ້ນ ສະໄໝໃໝ່ ໄປໜ້ອຍໜຶ່ງ. ຢູ່ບ້ານໂພນມ່ວງນັ້ນ ຂຶ້ນເຮືອນເອົານະກໍເດືອນ 5 ມື້ມັນດີແລ້ວເຂົາເຈົ້າເອົາໂລດ. ງານດອງບ້ານໂພນມ່ວງນະກໍເດືອນ 5 ກໍຊິງານຫຼາຍນີ້ ມີຮອດງານດອງ ພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຖວາຍຕົ້ນ ຖວາຍນັ້ນນີ້ພີ່ນ້ອງ ທີ່ທັນໄດ້ແລ້ວເສັດພິທີ ເພິ່ນເສັດພິທີແລ້ວຈັ່ງຊິໄດ້ຫຼິ້ນເດີພີ່ນ້ອງ. ດຽວຊິລົງຄລິບໃຫ້ພີ່ນ້ອງເບິ່ງສາກ່ອນ ລໍຕິດຕາມຊົມຕອນຕໍ່ໄປຈ້າ.